ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໄດ້ເດີນທາງອອກເມືອໄຮ່ເມືອນາອີກແລ້ວພີ່ນ້ອງເອີຍ. ບັນຍາກາດຍາມມື້ເຊົ້າເດີພີ່ນ້ອງເອີຍ. ມື້ນີ້ມາອັບເດດສະພາບເສັ້ນທາງການເດີນທາງເມືອໄຮ່ເມືອນາພີ່ນ້ອງເອີຍ. ເປັນອີກມື້ໜຶ່ງພີ່ນ້ອງເອີຍ ທີ່ເຮົາຈະໄດ້ເດີນທາງໄປນາລະທ່ານຜູ້ຊົມເອີຍ. ໄກໄລຍະທາງທ່ານຜູ້ຊົມເອີຍ. ສະພາບເສັ້ນທາງກໍຫຍຸ້ງຍາກຫຼາຍພີ່ນ້ອງເອີຍ. ຄືທີ່ເຫັນພີ່ນ້ອງເອີຍ ສະພາບເສັ້ນທາງຕອນນີ້ກະມື່ນລື່ນໄຫຼທ່ານຜູ້ຊົມເອີຍ. ກະບໍ່ຮູ້ວ່າຊິລອດຫຼືບໍ່ພີ່ນ້ອງເອີຍ ໃນການເດີນທາງມື້ນີ້ທ່ານຜູ້ຊົມເອີຍ. ຊ່ວງໃນຍາມໜ້າຝົນກໍປະມານນີ້ແຫຼະ. ໄດ້ໂຍະໆ ຍ່ອນໆ ຢູ່ພີ່ນ້ອງເອີຍ. ຂັບລົດມືດຽວແມ່ນບໍ່ຖະໜັດປານໃດພີ່ນ້ອງເອີຍ ເພາະວ່າທາງມັນເປື້ອນທ່ານຜູ້ຊົມເອີຍ. ທາງມັນເປື້ອນ ທາງມັນມື່ນພີ່ນ້ອງເອີຍ. ກະມື້ນີ້ນ້ອຍບ່າວລາວກະໄດ້ເມືອ ຊິໄດ້ເດີນທາງເມືອນາ ເມືອຊ່ວຍລຸງໄຖນາພີ່ນ້ອງເອີຍ ໄຖຫົດນາພີ່ນ້ອງເອີຍ. ນາເພິ່ນຍັງບໍ່ທັນແລ້ວທ່ານຜູ້ຊົມເອີຍ. ສ່ວນນານ້ອຍບ່າວລາວກະແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ຍັງແຕ່ນາເພິ່ນນະພີ່ນ້ອງເອີຍ ບໍ່ທັນແລ້ວທ່ານຜູ້ຊົມເອີຍ. ມື້ນີ້ກໍຂີ່ກັບລົດອີ່ຫ້າງພີ່ນ້ອງເອີຍ ລົດອີ່ຫ້າງຖືຖ່ານເມືອນຳພີ່ນ້ອງເອີຍ. ກະມື້ນີ້ກະຖືວ່າຝົນບໍ່ຕົກຫັ້ນແຫຼະທ່ານຜູ້ຊົມເອີຍ. ສະພາບທາງກະຍັງຢູ່ປະມານນີ້ພີ່ນ້ອງເອີຍ. ຖ້າວ່າຝົນຕົກແຮງເປື້ອນກວ່ານີ້ພີ່ນ້ອງເອີຍ ແຮງເປື້ອນ ແຮງມັນມື່ນທ່ານຜູ້ຊົມເອີຍ. ໂອ້ຍ ພີ່ນ້ອງເອີຍ ເສັ້ນທາງຍາກແທ້ຍາກວ່າພີ່ນ້ອງເອີຍ ເພາະວ່າຍາມຝົນນີ້ກໍມັນຖືກນ້ຳຕະຫຼອດເດ້ທ່ານຜູ້ຊົມ. ຍາມແລ້ງກະຂີ້ຝຸ່ນຂີ້ໄງ່ພີ່ນ້ອງເອີຍ, ຍາມຝົນແບບນີ້ກະຂີ້ຕົມພີ່ນ້ອງເອີຍ, ຂີ້ຕົມນ້ຳແຫຼະທ່ານຜູ້ຊົມເອີຍ. ຕົກຍາມໃດກະຖືວ່າທາງມາເປັນສະພາບນີ້ໂລດພີ່ນ້ອງເອີຍ. ກະບໍ່ຮູ້ວ່າມື້ໃດພີ່ນ້ອງເອີຍ ເຂົາຊິໄດ້ບູລະນະ ຫຼືວ່າຮັກສາ ຫຼືວ່າສ້ອມແປງແຫຼະທ່ານຜູ້ຊົມເອີຍ. ບາງເທື່ອອາດຈະບໍ່ມີໂອກາດທ່ານຜູ້ຊົມເອີຍ.